ທ່ານຜູ້ຊົມ, ຕາມເນື້ອໃນຈິດໃຈມະຕິ 10 ຂອງສູນກາງພັກ, ການສົ່ງເສີມພັດທະນາວິສາຫະກິດພາຍໃນໃຫ້ຂະຫຍາຍຕົວ ແລະ ເຂັ້ມແຂງ ຕ້ອງສຸມໃສ່ການສ້າງສະພາບແວດລ້ອມທາງທຸລະກິດ ຄວບຄູ່ກັບການປັບປຸງນະໂຍບາຍທີ່ເໝາະສົມໃນການກະຕຸ້ນບັນດາຫົວໜ່ວຍ ກໍຄືຜູ້ປະກອບການ, ນັກລົງທຶນທັງພາຍໃນ ແລະ ຕ່າງປະເທດ, ໂດຍມີລັດເປັນສູນກາງໃນການຄຸ້ມຄອງປັດໄຈຈຳເປັນໃນການຈັດຕັ້ງປະຕິບັດ. ການສົ່ງເສີມພັດທະນາວິສາຫະກິດເພື່ອກະຕຸ້ນ ແລະ ດຶງດູດນັກລົງທຶນທັງພາຍໃນ ແລະ ຕ່າງປະເທດ ເປັນໜຶ່ງໃນເປົ້າໝາຍສຳຄັນຂອງມະຕິ 10. ສະນັ້ນ, ການສືບຕໍ່ປັບປຸງຍຸດທະສາດ, ນະໂຍບາຍ ແລະ ບັນດາມາດຕະການອັນຈຳເປັນ ເພື່ອພັດທະນາວິສາຫະກິດພາຍໃນ, ໂດຍເນັ້ນໃສ່ການສ້າງສະພາບແວດລ້ອມທາງທຸລະກິດທີ່ສະດວກ, ກະຕຸ້ນໃຫ້ສັງຄົມມີຄວາມສົນໃຈຕໍ່ການພັດທະນາກິດຈະການທຸລະກິດ ແລະ ສ້າງເງື່ອນໄຂຕົວຈິງ ໃຫ້ເກີດບັນດາຫົວໜ່ວຍທຸລະກິດອັນຫຼາກຫຼາຍຮູບແບບ, ຫຼາຍລະດັບ ແລະ ຂະໜາດ, ປະຕິຮູບລັດວິສາຫະກິດຢ່າງຈິງຈັງ, ໂດຍກຳນົດແຈ້ງ ແລະ ປະຕິບັດຢ່າງເຂັ້ມງວດຫຼັກການຈັດຕັ້ງ ແລະ ເຄື່ອນໄຫວທີ່ຮັບປະກັນການປົກປ້ອງຊັບສິນຂອງລັດບໍ່ໃຫ້ເສຍຫາຍ, ເດັດດ່ຽວປະຕິບັດການຄຸ້ມຄອງວິສາຫະກິດຂອງລັດຕາມກົນໄກຕະຫຼາດ ແລະ ຮັບປະກັນຜົນປະໂຫຍດຂອງລັດລວມໝູ່ ແລະ ຜູ້ອອກແຮງງານ, ຕີລາຄາທ່າແຮງ ແລະ ສັກກະຍະພາບໃນການພັດທະນາຕົວຈິງຂອງບັນດາວິສາຫະກິດພາຍໃນທີ່ເຄື່ອນໄຫວທຸລະກິດໃນຂົງເຂດຕ່າງໆໃນປັດຈຸບັນ. ບົນພື້ນຖານນັ້ນ, ລັດກຳນົດນະໂຍບາຍສົ່ງເສີມສະເພາະອັນຈຳເປັນ ເພື່ອສ້າງເງື່ອນໄຂໃຫ້ວິສາຫະກິດຈຳນວນໜຶ່ງມີຄວາມພ້ອມ, ບືນຕົວພັດທະນາໃຫ້ກາຍເປັນບັນດາວິສາຫະກິດນຳໜ້າທາງທຸລະກິດ ທີ່ມີລະບົບການຈັດຕັ້ງ ແລະ ບໍລິຫານຈັດການແບບທັນສະໄໝ, ມີຄວາມສາມາດລະດົມທຶນຈາກພາຍໃນ ແລະ ລັດຕ້ອງມີການຊີ້ນຳປັບປຸງບັນດາປັດໄຈສະໜັບສະໜູນອັນຈຳເປັນ ສຳລັບການເຄື່ອນໄຫວທຸລະກິດໃນແຕ່ລະຂົງເຂດ, ເພື່ອກະຕຸ້ນຢ່າງແຂງແຮງຕໍ່ຜູ້ປະກອບການ SME, ຂະຫຍາຍການຜະລິດ ແລະ ການບໍລິການ, ໂດຍສະເພາະສະໜັບສະໜູນແຫຼ່ງທຶນ ສົ່ງເສີມຢ່າງມີຈຸດສຸມ, ທັງຮັບປະກັນການນຳໃຊ້ທຶນຮອນຢ່າງມີປະສິດທິຜົນ ເພື່ອສ້າງຜະລິດຕະພັນສິນຄ້າສະໜອງການສົ່ງອອກ ແລະ ການຊົມໃຊ້ພາຍໃນ, ສ້າງຖານລາຍຮັບໃໝ່ທີ່ແຂງແຮງໃຫ້ແກ່ງົບປະມານຂອງລັດ, ທັງເປັນການແກ້ໄຂວຽກເຮັດງານທຳ ແລະ ລາຍໄດ້ຕົວຈິງຂອງຜູ້ອອກແຮງງານ. ຄວບຄູ່ກັບການສົ່ງເສີມພັດທະນາວິສາຫະກິດພາຍໃນໃຫ້ຂະຫຍາຍຕົວ ແລະ ເຂັ້ມແຂງ, ພາກລັດຕ້ອງສ້າງການຫັນປ່ຽນອັນເປັນພື້ນຖານ ແລະ ແຂງແຮງໃນການດຶງດູດນັກລົງທຶນທັງພາຍໃນ ແລະ ຕ່າງປະເທດ, ດ້ວຍການຮີບຮ້ອນດຳເນີນການສຳຫຼວດຈັດສັນວາງແຜນພັດທະນາເຂດການຜະລິດ ແລະ ການບໍລິການແບບມີຈຸດສຸມ ຕາມບໍລິເວນເຂດແຄວ້ນຕ່າງໆ, ໂດຍສະເພາະໃນບໍລິເວນທີ່ມີພື້ນຖານໂຄງລ່າງສະດວກ ແລະ ເຂົ້າເຖິງຕະຫຼາດງ່າຍ, ຕາມແລວຄົມມະນາຄົມຕົ້ນຕໍເໜືອເຖິງໃຕ້ ແລະ ຕາເວັນອອກເຖິງຕາເວັນຕົກ, ພ້ອມທັງສູ້ຊົນບັນລຸການຕົກລົງທະວິພາຄີທີ່ຮັບປະກັນໃຫ້ບັນດາສິນຄ້າຫຼັກຂອງປະເທດເຮົາມີຕະຫຼາດທີ່ໝັ້ນຄົງ. ຄຽງຄູ່ກັນນັ້ນ, ຕ້ອງຍົກລະດັບຄວາມສາມາດການບໍລິການຜ່ານຂອງບັນດາດ່ານສາກົນ ແລະ ພັດທະນາຄວາມສາມາດຂອງການຂົນສົ່ງສິນຄ້າສົ່ງອອກ ແລະ ສິນຄ້າຂ້າມແດນໃຫ້ຢູ່ໃນມາດຖານນານາຊາດ. ສືບຕໍ່ປັບປຸງນະໂຍບາຍ, ລະບົບກົນໄກຄຸ້ມຄອງເຂດເສດຖະກິດພິເສດທີ່ມີແລ້ວ, ເພື່ອສົ່ງເສີມໃຫ້ມີການລົງທຶນພື້ນຖານໂຄງລ່າງອັນຈຳເປັນ ແລະ ສ້າງເປັນບັນດາເຂດຕົ້ນຕໍດຶງດູດການລົງທຶນແບບມີຈຸດສຸມເຂົ້າໃນການຜະລິດ ແລະ ບໍລິການ. ພ້ອມນັ້ນ, ຕ້ອງດຳເນີນການຕີລາຄາຄືນຢ່າງເປັນລະບົບ ຕໍ່ການປະຕິບັດບັນດາເປົ້າໝາຍການພັດທະນາເຂດເສດຖະກິດພິເສດໃນໄລຍະຜ່ານມາ, ເພື່ອເຫັນໄດ້ວ່າບັນຫາໃດທີ່ຄວນປັບປຸງແກ້ໄຂ, ສຸມໃສ່ແກ້ໄຂບັນຫາທີ່ຍັງຫຍຸ້ງເຫຍິງ, ອືດອາດໃນການພິຈາລະນາໂຄງການລົງທຶນ, ກໍຄືການຄຸ້ມຄອງການລົງທຶນໃຫ້ມີຄວາມໂປ່ງໃສ, ວ່ອງໄວ, ໂລ່ງລ່ຽນ ແລະ ເປັນລະບົບຮັດກຸມ, ດ້ວຍການຫຼຸດຂອດບໍລິການທີ່ຄຸມເຄືອ, ເຊື່ອມລະຫວ່າງຂອດງານດ້ວຍເຄືອຂ່າຍອຸປະກອນທັນສະໄໝ, ສ້າງລະບົບຂໍ້ມູນທີ່ກ່ຽວຂ້ອງກັບບັນດາປັດໄຈຕົວຈິງໃນແຕ່ລະຂົງເຂດ, ເພື່ອໃຫ້ຜູ້ປະສົງຢາກລົງທຶນໃນຂົງເຂດນັ້ນໆ ສາມາດເຂົ້າເຖິງຂໍ້ມູນກ່ຽວຂ້ອງແຕ່ຫົວທີ. ລັດຍັງຕ້ອງລົງທຶນພັດທະນາຄວາມພ້ອມດ້ານພື້ນຖານໂຄງລ່າງການຝຶກອົບຮົມ ແລະ ສະໜອງແຮງງານໃຫ້ບັນດາໂຄງການລົງທຶນຢ່າງເປັນລະບົບ, ທັງແກ້ໄຂອຸປະສັກຕ່າງໆ ເພື່ອສ້າງເງື່ອນໄຂ ແລະ ແຮງດຶງດູດການລົງທຶນ, ກໍຄືລະດົມທຶນເຂົ້າໃນການພັດທະນາປະເທດຊາດ, ສົມທົບແໜ້ນລະຫວ່າງການປັບປຸງຍົກລະດັບບັນດາເງື່ອນໄຂ, ສິ່ງເອື້ອອຳນວຍຢູ່ພາຍໃນປະເທດ ກັບການຕັ້ງໜ້າຂົນຂວາຍ ແລະ ຍາດແຍ່ງການລົງທຶນຈາກປະເທດຕ່າງໆ, ລວມທັງສ້າງເງື່ອນໄຂຕົວຈິງ ເພື່ອໃຫ້ປະເທດເຮົາສາມາດເຂົ້າຮ່ວມໃນລະບົບຕ່ອງໂສ້ການຜະລິດ ແລະ ການສະໜອງຢູ່ພາກພື້ນເທື່ອລະກ້າວ.